ສາມຢູ່ ສາມຢູ່ເນາະ. ໂອ້ ຢູ່ເທິງຜູ້ໜຶ່ງ ຄືວ່າສີງຽບໆເນາະ. ໂອ້ ຍັງເກັບສີຢູ່ໜ້ອຍເນາະ. ໂດຍ ປ້າໂຕ້ ຝົນຕົກພີ່ນ້ອງເອີຍເນາະ. ເມນູຫຍັງນີ້? ເມນູປາ ເຮັດກິນໃຫ້ທາງກໍ່ສ້າງກິນຕອນທ່ຽງນີ້. ໂອ້ ເມນູປາ ພໍດີງາມເດ້ນີ້ນ້ອງປັອບ. ແມ່ນເນາະ ໂດຍ. ຢາກໂຊລາຍໄມ້ ມັນເປັນເສດສີ ມີສີຂາວນຳເນາະ. ໂດຍ ໃຫ້ ລອງເບິ່ງ ລອງເບິ່ງ. ໂອ້ໂຫ ເນາະ. ເອົາ ນີ້ແຫຼະພີ່ນ້ອງເນາະ ເພິ່ນວ່າສ້າງບ້ານຂອງແທ້ ມີສ່ວນຮ່ວມນຳທຸກຂັ້ນຕອນ ຖືວ່າເປັນປະສົບການຊີວິດເດ້ພີ່ນ້ອງເນາະ. ດຽວໃຫ້ເກັບບ່ອນນີ້ໃຫ້ກ່ອນ ໃຫ້ເກັບບ່ອນມັນ ບ່ອນປາບຊຽນໃຫ້ກ່ອນ. ຫຼືວ່າຢາກທາໃຫ້ມັນຊ່ຳເລີຍກໍໄດ້ນະ. ເອົາ ພີ່ນ້ອງເນາະ ຝົນຕົກລົງລິນເລື້ອຍ ຫຼາຍວັນບໍ່ເວັ້ນວ່າງເດີ ມື້ນີ້ກໍໄດ້ເນາະ. ເອົາ ເປີດຄລິບເປີດພາບມາພີ່ນ້ອງເນາະ ຢູ່ບ້ານຊ່ອງເຮືອນຊານຂອງນ້ອງປັອບປີ້ເນາະ. ເປັນຈັ່ງໃດເນາະ ເປີດໜ້າຕ່າງຮັບຊັບເນາະ ຮັບອາກາດຖ່າຍເທ. ດຽວມື້ນີ້ທາງບ່າວເຜິ້ງຊິພາຂຶ້ນໄປເບິ່ງເນາະ ວ່າເທິງເຮືອນເທິງຊານນ້ອງເພິ່ນເປັນແນວໃດແລ້ວພີ່ນ້ອງເນາະ. ກໍຄືຊິແລ້ວແຫຼະບໍ່ພີ່ນ້ອງເນາະ ຫຼືວ່າທາງທີມງານມາອັບເດດແລ້ວບໍ່ພີ່ນ້ອງເນາະ ຢູ່ເທິງເຮືອນເທິງຊານນີ້ເນາະ. ດຽວທາງບ່າວເຜິ້ງຊິພາປ້າລຸງ FC ຂຶ້ນໄປເລາະເບິ່ງລາຍລະອຽດເນາະ ເພື່ອເກັບກຳເອົາຂໍ້ມູນບ້ານຫຼັງໜ້າຫຼັງໃນ ຊິໄດ້ເພີ່ມເຕີມປັບແຕ່ງບ່ອນໃດເນາະ ຈຸດໃດຂາດຕົກບົກຜ່ອງແນວໃດກະເບິ່ງໄປນຳກັນປ້າລຸງເອີຍເນາະ. ປ້າໂຕ້ ຢູ່ຕາລາງເຮືອນຄວັນລຸກກຸກຂົ້ວຢູ່ພີ່ນ້ອງເອີຍເນາະ. ເສຍແຕ່ຢ່າງດຽວພີ່ນ້ອງເນາະ ຝົນຕົກດຸອີ່ຫຼີເນາະ. ດຽວຊິໃຫ້ທາງນ້ອງເພິ່ນມາສັບຄອງໂຕນີ້ອອກອີກໜ້ອຍໜຶ່ງກ່ອນເນາະ ແລ້ວກໍຢູ່ມຸມກໍໄຜ່ນັ້ນເນາະ ມີປ້າລຸງເພິ່ນວ່າເອົາກໍໄຜ່ນີ້ອອກ. ໂອ້ຍ ພີ່ນ້ອງເອີຍເນາະ ຄືຊິດົນຢູ່ເພື່ອຊິອອກໄດ້ ເພາະວ່າຮາກໄຜ່ມັນເລິກນະເນາະ. ປ້າໂຕ້ ນ້ອງປັອບຢູ່ຢູ່ບໍ່ເດ້ເນາະ? ທາງຊ່າງເພິ່ນກະມາເລີ່ມເຮັດບັນໄດແລ້ວພີ່ນ້ອງເອີຍ. ໂອ້ ອ້າຍຊ່າງເຮົາມື້ນີ້ຜູ້ດຽວບໍ່? ສາມຢູ່ ສາມຢູ່ເນາະ. ໂອ້ ຢູ່ເທິງຜູ້ໜຶ່ງ ຄືວ່າສີງຽບໆເນາະ. ໂອ້ ຍັງເກັບສີຢູ່ໜ້ອຍເນາະ. ໂດຍ ປ້າໂຕ້ ຝົນຕົກພີ່ນ້ອງເອີຍເນາະ. ພີ້ແຫຼະ ເພິ່ນວາງແບບໄວ້. ໂອ້ ມີໂຕະພ້ອມບໍ່ຫະ? ໂຕະຄັກໆ ພີ່ນ້ອງເອີຍເນາະ. ດຽວຊິພາໄປເບິ່ງ ມາເບິ່ງທາງນ້ອງປັອບປີ້ເພິ່ນເຮັດຫຍັງເດ້ເນາະ. ສະບາຍດີເດີ. ໂດຍ ສະບາຍດີ ທາງນ້ອງປັອບ ແລ້ວກໍທາງຕູ້ແມ່. ເມນູຫຍັງນີ້? ເມນູປາ ເຮັດກິນໃຫ້ທາງກໍ່ສ້າງກິນຕອນທ່ຽງນີ້. ໂອ້ ເມນູປາ. ເພິ່ນ ບ້ານເຈົ້າເອີ້ນເມນູແບບໃດນີ້? ເອີ້ນບໍ່ເປັນ ເອີ້ນບໍ່ເປັນ. ເອົາ ໃສ່ໆ ໃຫ້ປ້າລຸງຟັງສຽງນຳແດ່ເນາະ. ໂອ້ ແຊບເດີພີ່ນ້ອງເດີເນາະ. ອຸປາເນາະ ຄັນບ້ານເຮົາເອີ້ນອຸແບບເຜັດ ແຕ່ວ່ານ້ອງເພິ່ນໃສ່ໃບມະຂາມ ຊິເຜັດໆ ສົ້ມໆ ໜ້ອຍໜຶ່ງເນາະ. ໂດຍ. ຮອດໃສລະ ເທິງເຮືອນເຈົ້າລະ? ໃສ່ປະຕູເບິດແລ້ວ ເຂົາໃສ່ ໃສ່ປະຕູຮຽບຮ້ອຍ. ໂດຍ. ໂອ້ໂທ້ເນາະ ເອົາໃຫ້ທາງຕູ້ແມ່ເຝົ້າຖ້າເດີ ເດີແມ່ເດີ. ໂດຍ ເນາະ ໃຫ້ທາງນ້ອງປັອບເພິ່ນພາຂຶ້ນໄປເບິ່ງຊິກ່ອນພີ່ນ້ອງເນາະ. ໂດຍ. ເອົາ ກ່ອນອື່ນພີ່ນ້ອງ ເຮົາວ່າເພິ່ງກາບທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີໝູ່ເພື່ອນກັນເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ເອົາແບບໂດດລັດຕັດຕອນໄປເລີຍບາດນີ້. ຍ່າງຂຶ້ນໄດ້ບໍ່ອ້າຍນີ້? ໄດ້ບໍ່ນ້ອງປັອບ? ໄດ້. ໂອ້ ໂດຍເນາະ. ປົດເກີບເນາະມື້ນີ້ເນາະ. ມື້ນັ້ນທາງພະ ພາກັນໃສ່ເກີບຂຶ້ນ ໂອ້ ເພິ່ນວ່າ ອັນ ເສຍງົວ ເພິ່ນວ່າ. ບໍ່ເດີພີ່ນ້ອງເດີ. ໂອ້ ນີ້ເປີດອອກມາທາງນີ້ເນາະ ບໍ່ຈຳເປັນນະພີ່ນ້ອງເນາະ. ໂອເຄ ອັນນີ້ເປີດອອກມາ ເປີດແບບປິດເຂົ້າສອງທາງເນາະ. ເບິ່ງໂຕນີ້ເດ້. ຕອນທ່ຽງຈັກໜ້ອຍເຂົາເອົາມາໃຫ້. ອັນນີ້ເພິ່ນແລ່ນໃຫ້ໃໝ່ເດ້ພີ່ນ້ອງເອີຍ. ຕາຍເຂັ້ມໆ ເດີ ເນາະ ເຂົາແລ່ນຄັກອີ່ຫຼີນີ້ ງາມເນາະ ຊ່າງເນາະ. ໂຕນີ້ເນາະ ຖ້າວ່າເອົາດອກສະຫວັນ ຮະ ດອກໝົດແລ້ວ ວ່າປ້າລຸງເນາະ ມັນ ເພາະວ່າຊິເອົາມາໃຫ້ຕອນທ່ຽງ. ອັນນັ້ນ ອັນນັ້ນ ຖ້າມີດອກສະຫວັນບໍ່? ມີ. ຫັນອອກກ່ອນ ແລ້ວເຈາະໜ້ອຍໜຶ່ງ ແລ້ວກໍໃຫ້ຫົວນັອດນີ້ລິບລົງໄປຫັ້ນນະ ໄດ້ຢູ່ເນາະ. ເນາະ ຫຼືວ່າບໍ່ເພິ່ງເລື່ອງມາກບໍ່ພີ່ນ້ອງເນາະ ແຕ່ຕາມຄວາມຄິດຫັ້ນນະວ່າມັນໜ້າຊິເວີກກວ່ານີ້ເນາະ. ໂອເຄ ຖ້າວ່າອ້າຍເພິ່ນເຮັດໄດ້ກະ ຂໍເຫື່ອຂໍແຮງອ້າຍເພິ່ນເຈາະລົງໜ້ອຍໜຶ່ງນະ ແລ້ວກໍພໍດີວິດຫົວນັອດ ມັນຈັ່ງລຽບງາມເລີຍເນາະ. ໂອເຄ ຂອບໃຈອ້າຍຫຼາຍໆ. ອໍ ໂທ້ ອໍ ລຶແລ້ວນີ້ເນາະ. ໂດຍ. ສະບາຍດີເດີພໍ່ຊ່າງເດີ. ສະບາຍດີ. ງາມເນາະ. ໂດຍ. ບໍ່ມີສີຕິດເສື້ອຕິເນາະ. ທາສ່ຳນີ້ກໍພໍດີງາມເດ້ນີ້ນ້ອງປັອບ. ແມ່ນເນາະ. ໂດຍ. ຢາກໂຊລາຍໄມ້ ມັນເປັນເສດສີ ມີສີຂາວນຳເນາະ. ໂດຍ ໃຫ້ ລອງເບິ່ງ ລອງເບິ່ງ. ໂອ້ໂຫ ເນາະ. ເອົາ ນີ້ແຫຼະພີ່ນ້ອງເນາະ ເພິ່ນວ່າສ້າງບ້ານຂອງແທ້ ມີສ່ວນຮ່ວມນຳທຸກຂັ້ນຕອນ ຖືວ່າເປັນປະສົບການຊີວິດເດ້ພີ່ນ້ອງເອີຍເນາະ. ດີໃຈໄດ້ເຮັດນຳທຸກຂັ້ນຕອນເນາະ ນ້ອງປັອບເນາະ. ໂດຍ. ຖ້າອັນເຮັດຄືຊ່າງທາສີໄດ້ ບໍ່ເອົາໄດ້ຄືສີທາຊ່າງນີ້. ໂດຍ. ເນາະ ມີປ້າລຸງ FC ເພິ່ນຄອມເມັນມາຢູ່ວ່າ ອັນເປັນເສດຝຸ່ນນະ ເພິ່ນວ່າ ນ້ຳມັນເນາະ ນ້ຳມັນ ຈັກຊິແມ່ນນ້ຳມັນຫຍັງ ອັນຂີ້ໄມ້ຫັ້ນນະເນາະ ເອົາເປັນນ້ຳມັນ ເພິ່ນວ່າ ນ້ຳມັນເຊັດອອກ ໜ້າຊິອອກຢູ່ເນາະ. ກິນເຂົ້າເຊົ້າແລ້ວບໍ່ພໍ່ຊ່າງ? ແລ້ວ. ໂອ້ຍເນາະ ມື້ນັ້ນວ່າຊິໄປຮ່ວມງານນຳ ໂອ້ ຂໍໂທດຂໍອະໄພຫຼາຍໆ ພໍ່ເອີຍເນາະ. ໄປບໍ່ໄດ້ ລົດຕິດເປັນຊົ່ວໂມງ 2 ຊົ່ວໂມງພຸ້ນ ຢູ່ໃນຫົວຂົວນະ. ອໍ ໂດຍ. ເຮັດ ເຮັດບາດນີ້ ລົດພໍ່ຊ່າງບໍ່? ໂດຍ. ເນາະ ລຳບາກແດ່ພີ່ນ້ອງເອີຍເນາະ. ຊ່ວງໜ້າຝົນກໍຊິລຳບາກແດ່ເນາະ. ປະຕູໂຕນີ້ເດ້ເນາະ ແລ້ວແລ້ວບໍ່ເນາະ? ຍັງໂຕນີ້. ໂອ້ ຂ້ອຍຈອງເລີຍເດີເນາະ. ດຽວຊິທາໃຫ້ຈັກບາດໜຶ່ງກ່ອນ. ໂດຍ. ປະສົມທິນເນີຮຽບຮ້ອຍເນາະ. ບໍ່ຮູ້ຄືກັນ. ງາມ ງາມພີ່ນ້ອງ ງາມ. ເອົາ ເປັນຈັ່ງໃດປ້າລຸງ ຕິຊົມກັນເຂົ້າມາເບິ່ງເດີພີ່ນ້ອງເດີເນາະ ວ່າເຕັມ 10 ໃຫ້ເທົ່າໃດຫັ້ນນະເນາະ. 9.9 ພຸ້ນແຫຼະພີ່ນ້ອງເອີຍ. ເນາະ ອັນວ່າໝອກຂາວໆຢູ່ໃນອັນນີ້ນີ້ ມັນບໍ່ຢາກອອກພີ່ນ້ອງ ໃນໄມ້ເຊື້ອລານີ້. ດຽວຄຳທາງປ້າລຸງເພິ່ນແນະນຳມາຢູ່ເນາະ ເອົາເປັນນ້ຳມັນ ຈັກຊິແມ່ນນ້ຳມັນຫຍັງ. ແປັບໜຶ່ງກ່ອນ ເບົາສຽງໂທ. ອໍ ໂດຍ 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 ນ້ອງ ໂດຍ. ຫຍັງເດ້ບາດນີ້ເນາະ. ໂດຍ ໂດຍ. ໂດຍ. ໂອ້ ທາງບ່າວຊຽງເພິ່ນເພີ່ມຫຍັງເດ້ທາງນັ້ນເນາະ. ໂດຍ. ເອົາ ໂດຍ. ໂດຍ ໂດຍ. ທາງບ່າວຊຽງເພິ່ນໂທມາພີ່ນ້ອງເນາະ. ບໍ່ແມ່ນ ບ່າວບຸນ. ອໍ ບ່າວບຸນ. ໂດຍ. ໂອ້ ບ່າວບຸນສາລະວັນ. ໂດຍ. ອໍ ເພິ່ນວ່າຢາກເບິ່ງສີບໍ່? ແມ່ນ. ສີອັນນີ້ນີ້ ເພິ່ນຊິຊື້ມາເພີ່ມບໍ່? ໂດຍ. ມັນເຫັນເບີ 07 ເນາະ. ແມ່ນແຫຼະ ມື້ນະຂ້ອຍກໍເພື່ອຊິໄດ້ມານີ້ກໍ ຕົວເບີມັນໄດ້ 07 ປຽກຕອດຍອດພີ່ນ້ອງເນາະ. ນ້ອງມີເຟສບ່າວຊຽງບໍ່? ມີເຟສບ່າວຊຽງ ສົ່ງມາໃຫ້ບ່າວຊຽງເດີ. ນີ້ເດ້ພີ່ນ້ອງເນາະ ນີ້ເປັນລາຍແບບງາມເດ້ ນ້ອງພໍ່ຊ່າງເນາະ. ທາໜາຫຼາຍກໍບໍ່ດີ. ສະບາຍດີພໍ່ຊ່າງເຮົາ. ໂອ້ ເນາະ ເພື່ອຊິມາຮອດເນາະ ບຸກບືນຂີ້ຕົມບໍ່ໃຫ້ເວົ້າ. ລຳບາກແດ່ພີ່ນ້ອງເນາະ ໜ້າຝົນເນາະ. ເອົາ ລອງເບິ່ງນ້ອງປັອບ. ໂອເຄເນາະ. ເບິ່ງ ເບິ່ງພີ່ນ້ອງ ເບິ່ງ ມາເບິ່ງຂ້າງນີ້ບາດນີ້ ທາງນ້ອງປັອບ. ຕິດບໍ່? ໂອ້ ມີອັນນີ້ພ້ອມ. ຮະ? ອັນນີ້ໄອເດຍຈາກພໍ່ຊ່າງບໍ່ນີ້? ໂດຍ. ໂທ້ ບໍ່ມີແປ້ນເນາະ. ມີແປ້ນ ອັນນີ້ກໍທົນຢູ່ດອກ ທົນຢູ່ດອກເນາະ. ບໍ່ມີເຄື່ອງໜັກ ບໍ່ມີເຄື່ອງໜັກ ໄດ້ຢູ່ເນາະພໍ່ຊ່າງເນາະ. ໂດຍ ໂດຍ ແມ່ນ. ເນາະ ເຂົ້າທ່າ ເຂົ້າທ່າພີ່ນ້ອງເອີຍ. ຫາຜ້າມາເຊັດນ້ອງປັອບ ມີເສດຝຸ່ນນີ້ ເສດຝຸ່ນໄມ້ນີ້. ໃຫ້ນ້ອງປັອບເພິ່ນເຊັດກ່ອນກໍໄດ້ພໍ່ຊ່າງ. ເອົາອັນນັ້ນ. ໂອ້ ເພິ່ນວ່າເອົານ້ຳມັນພີ່ນ້ອງເນາະ. ປ້າລຸງ FC ເພິ່ນຄອມເມັນມາວ່າເອົານ້ຳມັນມາເຊັດແຖວນີ້ບໍ່ເນາະ ປ້າລຸງເອີຍ. ຄອມເມັນມາໃໝ່ເບິ່ງເດີພີ່ນ້ອງເດີ ທາງວ່າເພິ່ນຊິ ນ້ຳມັນເຊັດເນາະ. ແມ່ນ. ໂດຍ ນ້ຳມັນເຊັດມັນເຫຼືອງ. ແມ່ນ. ຫາກຈັກຊິແມ່ນນ້ຳມັນຫຍັງເນາະ. ນ້ຳມັນ ດຽວບ່າວເພິ່ງຊິໄປໄລ່ເບິ່ງຄອມເມັນໃໝ່ພີ່ນ້ອງເອີຍ ມາແນະນຳທາງນ້ອງປັອບເພິ່ນ ເພື່ອຮັກສາບ້ານໃຫ້ມັນເງົາງາມພີ່ນ້ອງເອີຍເນາະ. ໂທ້ ມີປ້າລຸງ FC ໃຫ້ຄຳແນະນຳກໍດີແບບນີ້ພີ່ນ້ອງເອີຍເນາະ. ເພາະວ່າອີກຫຼາຍສິ່ງຫຼາຍຢ່າງໃດທີ່ເຮົາບໍ່ຮູ້ຄືກັນເນາະ ທີ່ເຮົາບໍ່ໄດ້ສຶກສາມາ ທີ່ເຮົາບໍ່ຮູ້ເນາະ. ບາງທີກໍການສຶກສາບໍ່ໄດ້ສອນ ມີແຕ່ປະສົບການຕ່າງຫາກພີ່ນ້ອງເນາະ ທີ່ວ່າສຳຄັນໄດ໋. ການສຶກສາກໍສຳຄັນພີ່ນ້ອງເນາະ ແຕ່ວ່າປະສົບການນີ້ ມັນຊິສອນເຮົາມີທັກສະ ແມ່ນບໍ່ນ້ອງປັອບ? ໂດຍ. ເອົາ ໂອ້ ຖ້າວ່າມັນເປັນຝຸ່ນຈັ່ງຊີ້ ມັນ ບໍ່ຕິດ ມັນບໍ່ຕິດເດີ ມັນຊິເປັນຝຸ່ນແລ້ວມັນຊິເປັນເມັດໆໆໆນະ. ປຸບ ປຸບ ຕິດອັນບໍ່ ປຸບ ປຸບ ມັນ ຊິເປັນເມັດໆຄືຊີ້ເນາະ. ຕາມຈິງນີ້ ຕາມຈິງນີ້ເຮົາຕ້ອງທາ ເຮົາຕ້ອງທາກ່ອນເນາະ. ເຮົາຊື້ມາແລ້ວເຮົາທາໄວ້ເນາະ ພໍ່ຊ່າງເນາະ. ໂດຍ. ຕາກໄວ້ຈົນມັນແຫ້ງຄັກໆພຸ້ນແຫຼະ ຈົນມັນຕິດຄັກໆພຸ້ນແຫຼະ. ອຶບ ອຶບ ເບິ່ງໃຫ້ອ້າຍເຈີມໃຫ້ເບິ່ງຈັກບາດເດີ. ດຽວຊິເຈີມໃຫ້ຈັກແປງສອງແປງໃຫ້ໜ່ອຍເນາະ ເນາະ ພໍ່ຊ່າງເນາະ. ຂໍເຈີມນີ້ເດີ ພໍ່ຊ່າງເດີ. ໂດຍ. ອັນນີ້ຫ້ອງນ້ອງປັອບເດ້ນີ້ ນ້ອງປັອບເນາະ. ໂດຍ. ເຈີມຫ້ອງນ້ອງປັອບກ່ອນພີ່ນ້ອງເອີຍ. ມີໃຜເຂົ້າມາຫານ້ອງປັອບມື້ນີ້? ມີບ່າວອາຈານລາວກັບບ່າວບຸນສາລະວັນ ແຕ່ວ່າ ໂດຍ ຂ້ອຍໄປຊື້ຂອງນຳ ບ່າວບຸນສາລະວັນກໍເລີຍບໍ່ພໍ. ໂດຍ ໂດຍ ມີທັງອາຈານລາວກັບທັງບ່າວບຸນສາລະວັນ. ໂດຍ. ທາງລຸງໜວດ ທາງລຸງໜວດໄດ້ເຫັນບໍ່ ທາງລຸງໜວດ? ລຸງໜວດຍັງ ຍັງເນາະ ລຸງໜວດເນາະ. ໂດຍ. ສົງໄສລົງລຸ່ມພີ່ນ້ອງເນາະ. ໂດຍ. ແຕ່ມື້ວານນີ້ພາກັນ ເຫັນຢູ່ບໍ່ຄລິບຈຸມາຍ? ຍັງ. ຍັງບໍ່ເຫັນຢູ່ບໍ່? ບໍ່ມີເນັດ. ໂອ້ຍເນາະ ຈຸມາຍ ບໍ່ມີເນັດ ກໍເລີຍບໍ່ໄດ້ເບິ່ງ. ບໍ່ມີເນັດ. ໂອ້ ໂດຍ ແລ້ວກັນພີ່ນ້ອງເນາະ. ທາງພໍ່ຊ່າງເພິ່ນຕຽມມາໃຫ້ຮຽບຮ້ອຍ. ໂອ້ ກຸ້ມໃຈເດີຂ້ອຍນີ້ ຈັກຊ່າງຊິທາສີ ຫຼື ສີຊິທາຊ່າງນະບາດນີ້ນະ. ຄືວ່າແລ້ວພໍ່ຊ່າງເນາະ ນັກຮົບຍ່ອມມີບາດແຜ. ໃສ່ອີກນ້ຳມັນເດີ ເບິ່ງມັນໜຽວໂພດ. ມັນອີກບໍ່? ມັນໜຽວໂພດ ແຕ່ວ່າມັນກະ ມັນໜຽວໂພດ ບາດນີ້ມັນ ເຮົາທາມັນເປັນທາງເປັນຮອຍ. ມັນໜຽວແລ້ວ ມັນທາແລ້ວມັນເປັນຮອຍແປງ. ໂດຍ ແລ້ວມັນໃສ່ຫຼາຍ ບາດນີ້ມັນຫຼາຍເອງ. ແມ່ນ ມັນຊິທາງ່າຍ ມັນຊິລື່ນໄປເລີຍພີ່ນ້ອງເນາະ ມັນຊິລຽບ. ແຕ່ຕ້ອງໄດ້ທາຮອບສອງໄດ້ພີ່ນ້ອງ ເຫັນຢູ່ບໍ່ປະລຸງ? ໃສ່ໜ້ອຍດຽວກໍພໍແລ້ວ ມັນງາມແລ້ວຊ່ຳນີ້ນະ ຢ້ານມັນບໍ່ເຂັ້ມ ບໍ່ຢາກທາຫຼາຍຮອບນະ. ຕ້ອງມີແປ້ງທີ່ບໍ່ໄດ້ໃຊ້ ຕ້ອງມີແປ້ງທີ່ບໍ່ໄດ້ໃຊ້ມາທຳຄວາມສະອາດງາມໆ. ໃຊ່ລະ ອ້າຍເຈີມໃຫ້ບາດໜຶ່ງມາ. ໂອ້ຍ ຕ້ອງທາແຕ່ລົງ ເທິງລົງລຸ່ມບໍ່ພີ່ນ້ອງເນາະ? ມາເທິງລົງລຸ່ມແລ້ວ ເພາະວ່າໃຫ້ມັນຍ້ອຍລົງລຸ່ມ. ທາແບບນີ້. ຂໍໂທດຂໍອະໄພພີ່ນ້ອງເນາະ ຝຸ່ນໄມ້. ຊິບໍ່ນ້ອງປັອບ? ໂດຍ. ໂອ້ໂຫຍ ເທົ່າ ເຈົ້າຮັບຜິດຊອບຢູ່ລຸ່ມເດີເຈົ້າເດີ ຢ່າໃຫ້ມັນຍ້ອຍ. ຂ້ອຍຖືກຝຸ່ນແລ້ວ ຂ້ອຍຊິເປັນພູມແພ້ ຂ້ອຍຊິເປັນຫວັດໂລດ. ໂດຍ. ແຕ່ກີ້ອ້າຍຢູ່ພຸ້ນນັ້ນ ມັນເປັນເສດຝຸ່ນລະອອງຝຸ່ນ ຄືຝຸ່ນເມື່ອກີ້ນີ້ເດ້. ໂດຍ. ມັນແຫຼະເປັນຫວັດ ມັນເລີຍຈາມ. ອໍ ໂດຍ. ອັນນີ້ເຮົາບໍ່ໄດ້ທາເດ້ເນາະ ນ້ອງປັອບ. ຫຶ? ຂອບປະຕູຕົວນີ້ບໍ່ໄດ້ທາເດ້ເນາະ? ບໍ່. ໂອ້ ຕ້ອງລະວັງເດ້ພີ່ນ້ອງເນາະ ເກືອບຖືກແລ້ວເມື່ອກີ້ນີ້ເດ້. ຄວາມຈິງຕ້ອງມີສະກອດເທບຕິດເດ້ ເຫຼືອບາດໜາເດ້ພີ່ນ້ອງເດີ. ໂດຍ. ມ້ວນໜຶ່ງກໍໜ້າຊິພໍຢູ່ບ້ານຫຼັງໜຶ່ງ. ໂອ້ ບໍ່ພໍແລ້ວ ຕ້ອງສອງເລີຍ. ເທບແປະກະດາດຫັ້ນນະ ເທບກະດາດຫັ້ນນະ. ອັນນີ້ອັນນັ້ນກ່ອນເນາະ ເອົາຄ່າວໆກ່ອນຮອບນີ້ເນາະ. ເອົາອັນທົດລອງວ່າຊັ້ນຊະ. ແມ່ນບໍ່ທ່າ? ຜ່ານຢູ່ບໍ່? ຜ່ານໄປເລີຍເນາະ. ຜ່ານ ເສຍແຕ່ມັນວິນແລ້ວກໍໄດ້ເສຍ. ແມ່ນເນາະ ເສຍເບິດດຳ. ໂອ້ ຂ້ອຍໄປແຮງເປັນພູມແພ້ຊ້ຳ ມັນເອົາຂ້ອຍເລື້ອຍໆດອກ. ອາຈານມັນເຂັ້ມແຮງ ທາອີກຮອບໜຶ່ງ. ທາຮອບທີສອງກໍທາງ່າຍແລ້ວມັນເບິ່ງ. ແມ່ນຈ້ະ ມັນຊິອັນນັ້ນເລີຍ. ທາທຳອິດນີ້ກໍຍາກ ທາຮອບສອງກໍເບິ່ງໄປເລື້ອຍ. ແລ້ວນ້ອງປັອບຜ່ານຢູ່ບໍ່? ໂດຍ. ໄດ້ຢູ່ເນາະ. ໂດຍ. ຖ້າອີກຮອບໜຶ່ງ ເພິ່ນຈະເປີດໄປ ວ່າ ສວຍ. ໂອ້ ເປັນຫວັດຂ້ອຍກໍໄດ້. ງາມໄດ໋ບໍ່ເພິ່ນທ່າ. ແມ່ນບໍ່ນ້ອງປອບ? ໂດຍ. ຄົນມີສິລະປະບໍ່ຈັກເນາະ. ໂດຍ. ມັນປັດອ່ອນໆຫຼາຍໆ. ໂດຍ. ໄດ້ ດຽວຈະຖືຢູ່. ໂຕ ເອົາຄົນເຄິ່ງເນາະເນາະ. ຫຶ? ທາຄົນເຄິ່ງເນາະ. ໂດຍ. ດຽວອັນນັ້ນຈັ່ງເກັບມັນໃໝ່. ໂດຍ. ບ່ອນຈັບປະຕູ ມັນຈະ ມັນຖືກບ່ອນຈັບປະຕູ ເລີຍ ພື້ນທີ່ແຄບ ເຮົາຕ້ອງຄ່ອຍເກັບງານໄປ. ແມ່ນ. ຊັ້ນລະຊິໄດ້ເຮັດງານຫຼາຍເທື່ອເດ້. ແມ່ນ. ມັນຊິຖືກ ມັນຊິຖືກນີ້ແມ່ນຫຍັງນີ້? ຢ້ານມັນຖືກນີ້ນະ. ໂດຍ. ບານພັບ ບານພັບສີດຳ ຈົນມັນຊິເປັນສີແດງເອົາ. ແມ່ນ. ຖ້າວ່າມັນຖືກແລ້ວ ເຮົາເອົາແນວມາເຊັດເລີຍນະ ໄດ້ຢູ່. ໂດຍ. ນະ ເຫັນບໍ່? ຜ້າເຊັດລະ. ນະ ໃນຫົວບານພັບເຫັນບໍ່? ໜ້ອຍດຽວໜຶ່ງດອກ ປຶບ ຈ້ວຍ ເງົາເໝືອນເດີມ ມັນໃໝ່ເລີຍ. ເບິ່ງເດີ ເທັກນິກການທາ. ໂດຍ. ຂໍ້ມືຫັກໃສ່ໂລດ. ແບ່ງເຄິ່ງກັບນ້ອງປັອບ. ທາງບ່າວບຸນເພິ່ນວ່າແນວໃດກໍລະ? ອໍ ບ່າວບຸນເພິ່ນບອກວ່າໃຫ້ຖ່າຍສີໂຕປ່ອງສີນີ້ສົ່ງໃຫ້ບ່າວຊຽງ. ແລ້ວບ່າວຊຽງເພິ່ນຢາກໄດ້ເສດສີນີ້ເນາະ. ໂດຍ. ໂອ້ ງາມເລີຍເນາະ ເພາະວ່າຕົ້ນແບບສີນີ້ກະມາຈາກບ້ານຂ້າງໆ ວ່າຊັ້ນຊະ. ໂດຍ. ນີ້ບ້ານຫຼັງໃຫຍ່ໆນະພີ່ນ້ອງ. ໂດຍ. ເພິ່ນເຮັດໄວເນາະ ນ້ອງປອມເນາະ ບ້ານຂ້າງໆ ຫຼັງໃຫຍ່ເນາະ. ໂດຍ. ຈະໄດ້ບໍ່ຊ່າງ? ຄັກຢູ່ ຄັກຢູ່ເນາະ. ໂດຍ. ຢາກໄດ້ເຂັ້ມກວ່ານີ້ກະທາຮອບສອງ ແຕ່ວ່າຊິໃຫ້ດີແທ້ໆ ພີ່ນ້ອງ. ເອົາເບິ່ງກ່ອນເນາະ. ໂດຍ. ຖ້າຊິໃຫ້ດີແທ້ໆນີ້ກະທາສີນີ້ແລ້ວ ທາສ່ຳນີ້ເລີຍ ແລ້ວກະເອົາແລັກເກີເງົານະ ພີ່ນ້ອງ ມາທານະ. ໂອ້ ແບບເຫັນລາຍງາມໄດ໋. ແຕ່ມັນກະຕ້ອງໃຊ້ງົບຂຶ້ນໄປອີກ. ກເກີໂຕອ້າຍຊື້ເປັນປ່ອງຫັ້ນບໍ່? ບໍ່ແມ່ນ ອັນນັ້ນບໍ່ໄດ້ນະ ມັນເປັນສີປະສົມຊີ້ໄດ້ນະ. ອໍ ເປັນຄືທິນເນີໄອ້ຫຼານນະ. ໂດຍ ລາວເອົາໃຫ້ຜິດໄວ້ນະກໍໄດ້. ໂດຍ ຮຽບຮ້ອຍ. ບໍ່ຮົ່ວຕິເນາະ ເຮືອນເນາະ. ຝົນຕົກມັນບໍ່ໄດ້ຮົ່ວບໍ່ໄດ້ຫຍັງຕິ? ເບິ່ງຄັກເນາະ. ບໍ່ໄດ້ຮົ່ວ. ເບິ່ງ ອ້າຍຊິເກັບຄົນໃຫ້ ບ່ອນຈັບນີ້. ເຊັດນີ້ລາວໜ້ອຍໜຶ່ງນີ້ ຜ້າເຊັດເດີ ຄ່ອຍເດີ. ເອີ ສັ່ນລະ. ມາ ດຽວຂ້ອຍອີກ. ຮະ ດຽວອ້າຍເກັບບ່ອນນີ້ໃຫ້ກ່ອນ ໃຫ້ເກັບບ່ອນມັນ ບ່ອນປາບຊຽນນີ້ກ່ອນ. ແຫ້ງຈັກໜ້ອຍ ເຈົ້າຢາກໄດ້ເຂັ້ມ ເຈົ້າກະທາເພີ່ມອີກກະໄດ້. ໂດຍ. ຕາມຈິງຕ້ອງມີແປ້ງນ້ອຍຕົວນີ້ນະ ປາລຸງເນາະ. ມັນຈັ່ງເຂົ້າ ຊ່ວງນີ້ແບບ ອັນນັ້ນນະ. ໂອ້ ເພື່ອນໃຫ້ນ້ອງປັອບເຊັດເອົາ ນ້ອງປັອບເນາະ. ໂດຍ. ເຊັດໃໝ່. ມັນເປັນຮອຍຕະປູເພິ່ນຕອກມາແຕ່ຝັ່ງນັ້ນ. ໂອ້ ເປັນພາກອນ ໂອ້ ໃຫ້ກ່ອນນັກຮຽນເນາະ ຕະຫຼົກເນາະ. ໂອ້ ໄດ້ແລ້ວບໍ່? ດຽວອ້າຍເກັບບ່ອນມັນ ບ່ອນເຮັດແປັບໜຶ່ງ. ຕາເບິ່ງ ດຽວຊິໃຫ້ປ້າລຸງເພິ່ນເບິ່ງ. ໂອ້ ເຫັນຂີ້ຫຼາຍໆຢູ່ ທາສີງາມເດ້ພີ່ນ້ອງເນາະ. ເອີ ເກັບລາຍລະອຽດໃຫ້ນ້ອງເພິ່ນກ່ອນພີ່ນ້ອງ ໃຫ້ນ້ອງເພິ່ນສານຕໍ່ບ່ອນທີ່ວ່າ ນີ້ແຫຼະ ທາງ່າຍໆເນາະ ທາມັນທົ່ວກໍໄດ້ລະ ແລ້ວຈະຈັ່ງມາເກັບອີກຮອບສອງ. ດຽວມັນຊິ ຢ່າວ່າມັນໜາເກີນເນາະ ເອົາແຖວລຸ່ມເລີຍກໍໄດ້ເນາະ. ແລ້ວແຕ່ຜູ້ມັກໄດ໋ພີ່ນ້ອງເນາະ. ອັນນີ້ຊ່ຳນີ້ ຖ້າວ່າເບິ່ງຄິດວ່າງາມໄດ໋ ສີຊ່ຳນີ້ ມັນຊິເຫັນລາຍໄມ້ໜ້ອຍໜຶ່ງເນາະ ຫຼືວ່າຢາກທາໃຫ້ມັນຊ່ຳໄປເລີຍກໍໄດ້ນະ. ເກັບບ່ອນຍາກໆຈັກໜ້ອຍເນາະ ບ່ອນກ່ອນຈັບກ່ອນປິດ. ໄດ້ນອນສະບາຍ ນອນມ່ວນໂລດແຫຼະ ນ້ອງປອບເນາະ. ນີ້ ດຽວຖ້າໄວ້ເດ້ ນ້ອງປອບນີ້ເນາະ. ເຮົາໂລດຢ້ານແຕ່ມັນເປື້ອນ. ເນາະ ສີດຽວກັນໄດ້ນ້ອງປັອບກັບນີ້ເນາະ. ໂດຍ. ສີດຽວກັນກັບປະຕູ ແຕ່ວ່າປະຕູຄືເງົາແຮງແທ້ເນາະ. ຮະ? ປະຕູໜ້າຕ່າງຄືເງົາຄັກແທ້ເນາະ. ທາສອງຮອບບໍ່? ແມ່ນ. ໂອ້ ເງົາງາມເລີຍພີ່ນ້ອງເອີຍເນາະ. ເອົາເນາະ ກະປະມານນີ້ພີ່ນ້ອງເນາະ ມາອັບເດດບ້ານນ້ອງປັອບປີ້ເພິ່ນເນາະ ກະໃກ້ແລ້ວແຫຼະພີ່ນ້ອງ ໃກ້ຊິແລ້ວແລ້ວ. ໄດ້ແລ້ວບໍ່? ໄດ້ມື້ໄດ້ຍາມຂຶ້ນຢູ່ຂຶ້ນເຊົາແລ້ວບໍ່ລະ? ຍັງ ໃຫ້ຝົນນີ້ເບິດກ່ອນ. ໂອ້ ເບິດຝົນນີ້ເນາະ. ໂດຍ ເບິດຝົນ. ມາຕອນນີ້ກະຕະຫຼາດເຮືອນໝຸ່ນເລີຍເນາະລະ. ໂດຍ ຢຽບອອກຢຽບເຂົ້າຫະ. ເອົ້າ ກະຊັ້ນທາງບ່າວເຜິ້ງກະຊິໄດ້ຂໍໂຕລ່ຳລາແລ້ວພີ່ນ້ອງເນາະ. ໂດຍ. ພ້ອມທັງນ້ອງປັອບ. ກໍຂໍຂອບບຸນຂອບຄຸນທາງ FC ແລະ ທາງຜູ້ໃຫຍ່ໃຈດີທີ່ເຂົ້າມາຮັບມາຊົມຄລິບນີ້ເດີ. ຖ້າຄຳເວົ້າຄຳຈາໃດທີ່ນ້ອງເວົ້າຜິດກໍຂໍໂທດຂໍອະໄພນຳເດີ ແລ້ວກໍຂໍໃຫ້ເດີນທາງປອດໄພ ຂອບເຈົ້າອວຍພອນເດີ. ເດີເນາະ ໄປພີ່ນ້ອງໄປເນາະ ຝົນຟ້າກໍຕົກບໍ່ຢຸດບໍ່ເຊົາຈັກເທື່ອເນາະ. ເອົາ ສຳລັບຄລິບນີ້ທາງບ່າວເຜິ້ງຂໍໂຕລ່ຳລາແລ້ວພີ່ນ້ອງ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ໄປແລ້ວພີ່ນ້ອງ ສະບາຍດີຈ້າ.